ສະບາຍດີເທື່ອພີ່ນ້ອງ ບັນຍາກາດມື້ນີ້ກະຊິພາມາເຮັດເອົາເຄື່ອງຕັດຫຍ້າເກົ່າ DIY ມາໃສ່ລົດຈັກກະຍານ ຫຼືວ່າລົດຖີບເນາະ ເພື່ອເຮັດທຳເປັນລົດຈັກໄດ້ພີ່ນ້ອງ. ຄົນງົບໜ້ອຍຊື້ຈັກຕັດຫຍ້າມາໃສ່ກັບລົດຖີບ ກໍເປັນລົດຈັກໄປຮອດໄປໄກໄດ້ຄືກັນພີ່ນ້ອງ. ມາ ພາໄປເບິ່ງກັນເລີຍ. ຫຼັງຈາກໄດ້ຈັກມາກໍເອົາລົງນ້ຳມັນ ແລ້ວກໍທຳຄວາມສະອາດພວກສະໜິມພວກຫຍັງມັນອອກເນາະພີ່ນ້ອງເນາະ. ຫຼັງຈາກນັ້ນແລ້ວກໍເອົານ້ຳມັນລາດໆໆໃສ່ ລ້າງຂີ້ສະໜິມອອກ ລ້າງຄວາມເປື້ອນອອກ ທີ່ວ່າແປງຈັກໃຫ້ມັນຕິດໄດ້ກ່ອນພີ່ນ້ອງ ຈັກທີ່ວ່າເຮົາບໍ່ໄດ້ໃຊ້ມາເຫິງເນາະ. ຫຼັງຈາກນັ້ນກະທຳຄວາມ ອັນນັ້ນມັນແຫ້ງແລ້ວ ຕິດໄດ້ແລ້ວ ກະເອົາເປົາຫາງມັນພີ່ນ້ອງ ເປົາຫາງທີ່ວ່າມັນໄດ້ຈັກຕັດຫຍ້າ ມາຕັດເຄິ່ງອອກ ເພື່ອວ່າເອົາພຽງໝາກ ເອົາພຽງລູກຫວ່ານຕັດເຄິ່ງອອກ ເພື່ອເຮົາຊິຈອດສະເຕີໃສ່ພີ່ນ້ອງ. ຫຼັງຈາກອອກມາແລ້ວກະຫາສະເຕີລົດ ຂອງລົດຈັກເນາະພີ່ນ້ອງ ສະເຕີນ້ອຍມັນ ນີ້ມັນກະຊິຍັງຢູ່ເປົາລູກຫວ່ານ ແລ້ວກະເອົາສະເຕີນ້ອຍມາໃສ່ ສະເຕີນ້ອຍຂອງລົດຈັກ ປຶບ ເພື່ອວ່າ DIY ມາເປັນລົດຈັກເນາະ ປຶບ. ຫຼັງຈາກໃສ່ສະເຕີນ້ອຍແລ້ວກະຈອດຕິດໄວ້ເລີຍພີ່ນ້ອງ ຈອດຕິດໄວ້ເພື່ອວ່າກັນຄວາມຫຼຸດອອກຂອງສະເຕີຂອງໂສ້ເນາະ. ຈອດປັບ ປັບ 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 ຈອດຕິດແລ້ວປັບ ຫຼັງຈາກນັ້ນກະເອົາໄປທຳຄວາມສະອາດອອກມັນເບິດ ແລ້ວກະໄປຫັນໃສ່ຈັກຄືນພີ່ນ້ອງ ເພາະວ່າຄາດມັນກະຊິຢູ່ໃນຫັ້ນເນາະ ເລັ່ງຄາດມັນກະຊິຕິດເຂົ້າໄປ. ຫຼັງຈາກນັ້ນກະໄປໃສ່ຈັກຄືເກົ່າ ຫັນຈັບໃສ່ຈັກຄືເກົ່າພີ່ນ້ອງ ເອົາຫາງເອົາຫຍັງມັນອອກ ເອົາແຕ່ເປົາມັນ ປຶບ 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 ຫັນເຂົ້າໄປລຽບຮ້ອຍ. ຫຼັງຈາກຫັນລຽບຮ້ອຍແລ້ວກະຊິໄປແທກໃສ່ໝາກ ໃສ່ກັບລົດຖີບ ເພື່ອຊິໃສ່ໂສ້ ຖືວ່າເຮົາຊິໃສ່ໂສ້ເພື່ອວ່າຫັນໃຫ້ແໜ້ນເລີຍ. ຫຼັງຈາກຫັນແໜ້ນປຶບແລ້ວ ເຮົາກະໄປເອົາໄປໃສ່ກັບລົດຖີບໝາກກ່ອນເນາະ ໝາກກ່ອນແລ້ວປຶບກະ ໂອເຄ ຜ່ານ ໝາກໃສ່ກັບລົດຖີບບາດນີ້ພີ່ນ້ອງ ຈອດເຫຼັກໃສ່ເພື່ອຄວາມແໜ້ນໜາ ຈອດເຫຼັກໃສ່ ກະໝາກໃສ່ນັອດໃຫ້ມັນຊື່ກັບຮູ ເພື່ອວ່າຊິໃຫ້ມັນແໜ້ນ. ປຶບ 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 ເຄາະຂີ້ເຫຼັກອອກກ່ອນ ເຄາະຂີ້ເຫຼັກອອກແລ້ວກະຊິເອົາຈັກມາວາງໃສ່ ເພື່ອວ່າຊິໝາກຮູນັອດ. ໝາກຮູນັອດແລ້ວ ກະຊິເອົາໄປເຈາະອີກເທື່ອໜຶ່ງ. ໝາກໄວ້ ແລ້ວກະຕອກຕະປູ ແລ້ວກະໝາກຈອດເຈາະ. ປຶບ ປຶບ ຫຼັງຈາກເຈາະສອດແລ້ວປຶບ ກະໄປຫັນຈັບໃສ່ຈັກເລີຍພີ່ນ້ອງ. ປະມານນີ້ເນາະ ຫັນຈັບໃສ່ຈັກ ກະຫານັອດຈັບຕີນຈັກ ທີ່ວ່າມັນພໍດີກັບຕີນຈັກເກົ່າ. ຫັນຈັບໃຫ້ແໜ້ນເລີຍພີ່ນ້ອງ ເພື່ອຄວາມປອດໄພ ບໍ່ໃຫ້ມັນດີ້ນອອກເນາະ. ປຶບ ຫຼັງຈາກຫັ້ນ ຕົວນັ້ນແລ້ວ ເຈາະຮູແລ້ວ ເຮົາກໍປຶບ ມາໝາກຮູນັອດຕໍ່ ເພື່ອທີ່ເຈາະຈັບກັບຈັກ. ຫຼັງຈາກເຈາະໄດ້ຮູສະເໝີກັນແລ້ວກໍເອົານັອດ 10 ມາຈັບ ເພື່ອວ່າໃຫ້ມັນແໜ້ນເນາະ. ນັອດ 10 ມາຈັບ ປຶບ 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 ເຂົ້າໄປ. ຫຼັງຈາກຫັນນັອດແໜ້ນຮຽບຮ້ອຍແລ້ວ ກໍຊິປະມານນີ້ພີ່ນ້ອງ. ມີແຕ່ໃສ່ສາຍ ໃສ່ໂສ້ ໃສ່ສະເຕີ ແລ້ວກໍຄືວ່າໂອເຄ. ຖືວ່າໄດ້ຄວາມຮູ້ບໍ່ໜ້ອຍກໍຫຼາຍເນາະພີ່ນ້ອງເນາະ ເບິ່ງໄປນຳກັນ. ນີ້ ຫຼັງຈາກເສັດແລ້ວກໍສວຍງາມພີ່ນ້ອງ. ໃສ່ຫັນອັນນີ້ອອກ ສະເຕີອອກມາ. ກໍມາເບິ່ງໄປພ້ອມໆກັນພີ່ນ້ອງວ່າ ຫຼັງຈາກອັນນີ້ແລ້ວ ເຈາະໃສ່ແລ້ວ ຊິເຮັດແນວໃດບາດ. ສຸດຍອດບໍ່ພີ່ນ້ອງບາດນີ້? ຫຼັງຈາກນັ້ນກໍເອົາສະເຕີອອກມາຕັດ ເພື່ອເຮົາຊິຈັບນັອດໃສ່ກັບສະເຕີຂອງລົດຈັກກະຍານເນາະ ໃສ່ກັບໂສ້ມໍເຕີໄຊບາດ. ອອກມາມັນກໍຊິຕັດເອົາໃນວົງໃນພີ່ນ້ອງ ຕັດເອົາແຕ່ວົງໃນມັນໄປໃສ່ກັບສະເຕີຂອງມໍເຕີໄຊ ເພື່ອວ່າໃສ່ໂສ້. ໃຜງົບໜ້ອຍກໍຕ້ອງເຮັດຕາມໄດ້ເດີພີ່ນ້ອງ. ຫຼັງຈາກໝາກໄດ້ທີ່ແລ້ວກໍຈັບນັອດທັງສີ່ໂຕພີ່ນ້ອງ ຂອງລົດມໍໄຊເນາະ. ຢາບໄດ້ງ່າຍຂຶ້ນມາ ໃສ່ນັອດໄປຈັບໃສ່ກັບລົດຈັກກະຍານບາດ. ສວຍງາມ ເພື່ອວ່າໝາກມັນກໍຕົງກັບຮູພໍດີພີ່ນ້ອງ. ຫຼັງຈາກຫັນນັອດໃຫ້ແໜ້ນໝົດສີ່ໂຕ ບັງເພິ່ນກໍໄປໃສ່ປຶບ ພີ່ນ້ອງ ໃສ່ກັບລົດຈັກກະຍານ ຫຼືວ່າລົດຖີບເນາະ. ປຶບ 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 ເຂົ້າໄປຫັນໃຫ້ແໜ້ນ ລັອກໃຫ້ແໜ້ນເລີຍ ສຳຄັນຄວາມລັອກແໜ້ນພີ່ນ້ອງ ໃຫ້ແໜ້ນໝົດສີ່ດ້ານ ສີ່ໂຕເນາະ. ຫຼັງຈາກແໜ້ນໝົດສີ່ໂຕແລ້ວ ເຮົາກໍໄປຫັນໃສ່ຈັກກະຍານບາດນີ້ພີ່ນ້ອງເອີຍ ເພື່ອຄວາມລວດເລັວເນາະ ໃສ່ໃຫ້ມັນຄົບເນາະ ຫົກໂຕ ລັອກໃຫ້ແໜ້ນ. ຫົກຫຼ່ຽມ ນັອດຫົກຫຼ່ຽມ ຫັນລັອກໃຫ້ແໜ້ນເລີຍພີ່ນ້ອງ. ບັງລາວເຮັດແນວໃດກໍໄດ້ເບິດພີ່ນ້ອງ DIY ສຳລັບນັກ DIY ເນາະ. ເບິ່ງແຕ່ຕົ້ນຈົນຈົບກໍ DIY ໄດ້ເລີຍພີ່ນ້ອງ ສຳລັບມືຊ່າງ. ຫຼັງຈາກນັ້ນກໍໄປສູບໃສ່ລົດຖີບຄືເກົ່າພີ່ນ້ອງເນາະ ສູບໃສ່ລົດຖີບກໍຕໍ່ໂສ້ໃສ່ພີ່ນ້ອງ. ຫັນລັອກໃຫ້ແໜ້ນ ຫຼັງຈາກນັ້ນກໍຕໍ່ໂສ້ໃສ່ເລີຍ. ຫຼັງຈາກກໍສວຍງາມ ຄ້ຳຂາລົງເພື່ອຕໍ່ໂສ້. ເອົາໂສ້ກໍໂສ້ມໍໄຊຫັ້ນນະພີ່ນ້ອງ ໃສ່ປຶບໄປເລີຍ. ຊ່າງ DIY ຄວນເບິ່ງເດີພີ່ນ້ອງເດີ. ປຶບ ຫຼັງຈາກນັ້ນກໍລັອກກິບເຂົ້າໄປພີ່ນ້ອງ ກຶບ ລັອກກິບໃຫ້ແໜ້ນ. ໂອເຄ ຖືວ່າສວຍງາມ. ຫຼັງຈາກນັ້ນກໍຕໍ່ສາຍນ້ຳມັນເຂົ້າ ເອົາປະທ້າຍເຂັມຂັດຮັດທໍ່ນ້ຳມັນໄວ້ຢູ່ກັບຄານລົດຖີບເລີຍ ເພື່ອຄວາມສະດວກໃນການເຕີມນ້ຳມັນເນາະ. ລັອກໃຫ້ແໜ້ນທັງສອງເສັ້ນ. ລັອກໃຫ້ແໜ້ນເລີຍພີ່ນ້ອງ. ຫຼັງຈາກໄດ້ທີ່ນັດແລ້ວກໍຕັດສາຍປະທ້າຍອອກ. ຕັດສາຍປະທ້າຍອອກແລ້ວກໍຕໍ່ສາຍນ້ຳມັນເຂົ້າເລີຍພີ່ນ້ອງ ຕໍ່ສາຍນ້ຳມັນເຂົ້າເພື່ອໄປໃສ່ຈັກຕັດຫຍ້າເນາະ. ຕໍ່ສາຍນ້ຳມັນລຽບຮ້ອຍແລ້ວກໍໄປເຊັກເບິ່ງສາຍຄັນເລັ່ງພີ່ນ້ອງ ເຊັກເບິ່ງວ່າມັນແໜ້ນແລ້ວບໍ່ ສາຍນ້ຳມັນ. ເຊັກນ້ຳມັນແໜ້ນແລ້ວກໍໄລ່ລົງໄປໃສ່ຈັກເລີຍພີ່ນ້ອງ ໄລ່ສາຍລົງໄປໃສ່ຈັກ ລັດເຂັມປະທ້າຍ ລັດ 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 ລັດໄວ້ໃຫ້ມັນແໜ້ນ ເພື່ອບໍ່ເກະກະເວລາເຮົາຂີ່. ປຶບ ຕໍ່ລົງໃສ່ຈັກເນາະ. ຫຼັງຈາກຕໍ່ສາຍລົງໃສ່ຈັກພີ່ນ້ອງ ກໍມາຍັດເຂົ້າໃນຄາບິວຈັກເລີຍ. ຍັດໃຫ້ແໜ້ນ ບໍ່ໃຫ້ມີຮອຍຜິວພີ່ນ້ອງ. ຍັດເຂົ້າໃຫ້ແໜ້ນຈົນຈ້ຳເລີຍ ເພາະວ່າຖ້າມັນຜິວແລ້ວນ້ຳມັນມັນຕິດຍາກ. ຫຼັງຈາກນັ້ນກໍເຕີມນ້ຳມັນລອງເບິ່ງເລີຍພີ່ນ້ອງ ຈັກວ່າມັນຊິຕິດໄດ້ບໍ່. ໃສ່ນ້ຳມັນແອັດຊັງລົງໄປ ຫຼືວ່າເບນຊິນເນາະ. ປຶບ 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 ລົງໄປພີ່ນ້ອງ. ໂອເຄ ຫຼັງຈາກໄລ່ບັງເພິ່ນກໍອັດປິດຝານ້ຳມັນໄວ້. ປິດຝານ້ຳມັນໄວ້ ແລ້ວກໍຕໍ່ສາຍຄັນເລັ່ງ ສາຍຄັນເລັ່ງຕໍ່ໃສ່ຈັກເນາະ ແລ້ວກໍຊິໄປຕໍ່ໃສ່ກັບຄັນເບກຂອງລົດຈັກກະຍານ ຖືວ່າກຳແລ້ວເປັນເລັ່ງພີ່ນ້ອງ. ໃສ່ລັອກປຶບ ປຶບ ເຂົ້າຮູລັອກປຶບ ຖືວ່າລຽບຮ້ອຍ. ປັບຄວາມເຄັ່ງຄວາມຍານມັນພີ່ນ້ອງ ປັບ ເພິ່ນວ່າປັບຢູ່ເທິງ ຢູ່ແຂນຈັກກະຍານຂອງຄາບິວເນາະ ເພາະວ່າມັນຊິບໍ່ມີຄັນເລັ່ງ ມີແຕ່ກຳແລ້ວເປັນເລັ່ງ ກຳເບກເປັນເລັ່ງ ກຳເບກເປັນເລັ່ງພີ່ນ້ອງ. ເບກກໍໃສ່ແຕ່ເບກໜ້າ ໃສ່ແຕ່ເບກຫຼັງຢ່າງດຽວ ເບກໜ້າໃຫ້ເປັນຄັນເລັ່ງ. ຫຼັງຈາກລຽບຮ້ອຍແລ້ວ ເຊັກໝົດລຽບຮ້ອຍແລ້ວ ພີ່ນ້ອງກໍລອງມາຈອດເຫຼັກໃສ່ ເພື່ອວ່າສອນກັນໄດ້ຫຼາຍຄົນເນາະ. ສອນກັນໄດ້ຫຼາຍຄົນພີ່ນ້ອງ ຍັດເຂົ້າໄປ ຕໍ່ເຂົ້າໄປ ຂອງຢຽບ ເພາະວ່າຂອງຢຽບມັນກໍໄດ້ອອກເບິດ. ຫຼັງຈາກເຊັກເບິດແລ້ວພີ່ນ້ອງ ກໍລອງມາຕິດເບິ່ງບາດນີ້ ຕິດເບິ່ງ ຂີ່ເບິ່ງແລ້ວບາດພີ່ນ້ອງ ຕິດຈັກວ່າມັນຊິໄດ້ບໍ່ພີ່ນ້ອງ ໄປລອງກັນເລີຍ. ບີບຄັນເລັ່ງບາດນີ້ ກຳເບກມັນກໍເປັນຄັນເລັ່ງພີ່ນ້ອງ ສວຍງາມມາກໆ ຈົບບໍລິບູນ ສາຍຊ່າງຄວນເບິ່ງໃຫ້ຈົບເດີພີ່ນ້ອງເດີ. ໄປລອງຂີ່ກັນເລີຍບາດ.